ຫິວເຂົ້າແລ້ວເດ້. ເອົ້າ ເຮັດຫຍັງກິນວະ? ໂອ້ຍ ກໍບໍ່ມີຫຍັງກິນແລ້ວ ຂ້ອຍວ່າຊິຕຳແຈ່ວຫັ້ນແຫຼະ. ໂອ້ຍ ຕຳແຈ່ວນີ້ ຕຳແຈ່ວກິນກັບເຂົ້ານີ້ແຫຼະ ຕຳແຈ່ວລາວ. ໂອ້ ຈະໄປເກັບຜັກບົ້ງເດີ ຍິນບໍ່? ເກັບຜັກບົ້ງ ເຮົາຊິລວກເອົາ ເກັບຜັກບົ້ງ. ໃຫ້ເຂົາໄປເກັບຜັກບົ້ງບໍ່? ແມ່ນ. ໂອ້ ໄດ້ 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 ຊິດັງໄຟຖ້າເດີ. ໂອ້ຍ ກິນແຕ່ຜັກບົ້ງ. ໄປ ໄປເກັບໄປ. ໂອ້ຍ ຕຳແຈ່ວກໍຮຽບຮ້ອຍເນາະ. ໄປ ຄານດັງໄຟເບີ ຖ້າເພິ່ນມາແຕ່ຫັ້ນບໍ່ ດັງໄຟ. ອໍ ມາແລ້ວນີ້ ບົ້ງງາມ. ໂອ້ ມາແລ້ວບໍ່? ເອົາ ມາ ມາ. ໂອ້ ງາມຫຼາຍ. ຈັ່ງຊີ້ຕິວ່າ ໄປເກັບຢູ່ໃສ? ອໍ ໄປເກັບພຸ້ນ ແຖວໜອງບົວລະພາພຸ້ນແຫຼະ ໄປເກັບ. ອໍ ເອົາ ຈະໄປຊື້ໝີ່ເດີ. ໄປຊື້ໝີ່ບໍ່? ໃຊ້ເງິນເດ້. ອໍ ນີ້ 10 ພັນ ໄດ້ຊື້ໝີ່ແລ້ວບໍ່? ເອົາ ມາ ມາ. ໂອ້ຍ ໂອເຄ ໂອເຄ ຊື້ໝີ່ຈັກໜ້ອຍ. ເຈົ້າກໍດັງໄຟຖ້າຕິ? ກໍຊິດັງໄຟຖ້າດອກ. ໄປ ໄປຊື້ໄປ ໄປ. ໂອ້ຍ ມາແລ້ວໝີ່. ເອົາ ມາບໍ່ ມາ ມາ. ເອົາ ນີ້ໄດ້ແລ້ວນີ້. ເອົາ ອໍ ດັງໄຟເດີ ເຫັນບໍ່? ເອົາ ໃຊ່ວ່າເຈົ້າຊິວ່າຊິດັງໄຟຖ້າວະ? ໂອ້ ກະດັງແລ້ວນະ ຂ້ອຍກະບໍ່ທັນເດ້. ນີ້ ເຫັນບໍ່ ຂ້ອຍເດັດຜັກບົ້ງນີ້. ເຈົ້າຈະຈົ່ມຫຼາຍແໝ ເຈົ້ານີ້ ມັກຈົ່ມເລີຍເດ້ເຈົ້ານີ້. ໂອ້ ໄປມາໃຫ້ຂ້ອຍເນາະ ດັງຕາຍແລ້ວ. ໂອ້ ໝີ່ນີ້ເຮັດຈັ່ງໃດວະ ກິນກັບຜັກບົ້ງນີ້ວະ? ປີ້ງເອົາບໍ່? ປີ້ງໃສ່ໝີ່ບໍ່ ແຊບບໍ່? ໂອ້ ຜັກບົ້ງກໍໃຜຊິປີ້ງເອົາເນາະ ປີ້ງບໍ່ແມ່ນຊີ້ນເດ້. ຜັກບົ້ງກໍມີແຕ່ເຮົາລວກຈ້ຳແຈ່ວເດ້ ແລ້ວກໍ ສຸບຜັກໝົດເທົ່ານັ້ນແຫຼະ. ບໍ່ເປັນດອກຊິປີ້ງຄືເຈົ້າວ່າ. ອໍ ຄິດວ່າປີ້ງກໍເປັນເວີຍ. ເຈົ້າບໍ່ເຄີຍເຮັດດອກເຈົ້າ ອັນນີ້ມີແຕ່ດັງໄຟ. ຄັນຊັ້ນເຈົ້າເຮັດເອງເດ້ ຂ້ອຍ ນີ້ເດີ ເມື່ອຍເດ້ ໄປຊື້ໝີ່ກໍເມື່ອຍເດ້ເຈົ້າເດີ. ເຈົ້າ ຂ້ອຍດັງໄຟນີ້ກິນອັນນີ້ຊິແລ້ວເດີ. ນີ້ ຮຽບຮ້ອຍແລ້ວ ຂ້ອຍດັງໄຟຮຽບຮ້ອຍແລ້ວນີ້. ຂ້ອຍພັກຜ່ອນເດີ ຂ້ອຍຊິຫຼິ້ນໂທລະສັບຕໍ່ເດີ. ໄປຫຼິ້ນກໍໄປ ໄປ ໄປຫຼິ້ນ ໄປຫຼິ້ນ ຂ້ອຍຊິເຮັດເອງດອກ.